ກອງບັນຊາການ ປກສ ເມືອງທ່າໂທມ ຈັດກອງປະຊຸມສະຫຼຸບວຽກງານປ້ອງກັນຄວາມສະຫງົບປະຈຳ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2025 ໃນວັນທີ 14 ສິງຫາ 2025 ທີ່ຜ່ານມາ ທີ່ສະໂມສອນກອງບັນຊາການທະຫານເມືອງທ່າໂທມ ພາຍໃຕ້ການເປັນປະທານຂອງທ່ານພັນໂທ ທອງດຳ ໄຊບຸນມີ ຫົວໜ້າກອງບັນຊາການ ປກສ ເມືອງທ່າໂທມ, ເປັນກຽດເຂົ້າຮ່ວມຂອງທ່ານພັນໂທ ຟອງສະໄໝ ສໍ້ແສງທອງ ຮອງກອງບັນຊາການ ປກສ ແຂວງໄຊສົມບູນ, ເຂົ້າຮ່ວມມີຄະນະກອງບັນຊາການ ປກສ ເມືອງ, ບັນດາຫົວໜ້າ, ຮອງຫົວໜ້າພະແນກ, ກອງກໍ່ສ້າງຮາກຖານການເມືອງ 921, ກອງບັນຊາການທະຫານເມືອງ, ປກສ ກຸ່ມບ້ານ, ຕະຫຼອດຮອດນາຍ ແລະ ພົນຕຳຫຼວດພາຍໃນ ປກສ ເມືອງທ່າໂທມເຂົ້າຮ່ວມ. ໃນກອງປະຊຸມ, ພັນຕີ ວິໄລສັກ ສີສຸພັນທອງ ຫົວໜ້າພະແນກຫ້ອງການກອງບັນຊາການ ປກສ ເມືອງ ຂຶ້ນຜ່ານບົດສະຫຼຸບວຽກງານປ້ອງກັນຄວາມສະຫງົບປະຈຳ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2025 ເຊິ່ງຕະຫຼອດໄລຍະຜ່ານມາ ກອງບັນຊາການ ປກສ ເມືອງທ່າໂທມ ໄດ້ສຸມໃສ່ຈັດຕັ້ງປະຕິບັດວຽກງານຮັກສາຄວາມສະຫງົບທາງດ້ານການເມືອງ, ປະສານສົມທົບກັບກອງກໍ່ສ້າງຮາກຖານການເມືອງ 921, ບັນດາເມືອງຕິດຈອດ, ລົງຕິດຕາມການເຄື່ອນໄຫວຂອງເປົ້າໝາຍຕ່າງໆຢູ່ພາຍໃນເມືອງ, ພ້ອມທັງສ້າງແຜນການສະກັດກັ້ນ ແລະ ແກ້ໄຂທັນກັບສະພາບການ, ສົມທົບໜ່ວຍສະເພາະກິດ ຕິດຕາມກວດກາການບຸກລຸກເຂດສຳປະທານຂອງບໍລິສັດ ແລະ ພື້ນທີ່ທຳການຜະລິດສີ່ຄັ້ງ, ເກັບກຳສະຖິຕິຄົນຕ່າງປະເທດທົ່ວເມືອງມີ 252 ຄົນ, ຍິງ 6 ຄົນ, ກວດກາເອກະສານແຕ່ງດອງຂອງຄົນຕ່າງປະເທດ 10 ຄູ່, ສົມທົບກັບພະແນກກ່ຽວຂ້ອງລົງເລີກຮື້ສະນ້ຳຕາມແຜນຂອງເມືອງໄດ້ໜຶ່ງຄັ້ງ. ວຽກງານປົກປັກຮັກສາຄວາມເປັນລະບຽບຮຽບຮ້ອຍທາງດ້ານສັງຄົມ ໃນ 6 ເດືອນຜ່ານມາ ມີຄະດີອາຍາເກີດຂຶ້ນທັງໝົດຫ້າເລື່ອງ, ສັດມ້ຽນໜຶ່ງເລື່ອງ, ພວມດຳເນີນສີ່ເລື່ອງ, ກັກຕົວຜູ້ຖືກຫາໄດ້ຫ້າຄົນ, ມີຄະດີຢາເສບຕິດເກີດຂຶ້ນເຈັດເລື່ອງ, ກັກຕົວຜູ້ຖືກຫາໄດ້ເຈັດຄົນ, ຍຶດຂອງກາງຢາບ້າ 460 ເມັດ, ເຮໂຣອິນສອງກ້ອນນ້ອຍ, ເກັບກຳຂໍ້ມູນການລັກລອບຂຸດຄົ້ນແຮ່ທາດໄດ້ໜຶ່ງຄັ້ງ, ກວດຄົ້ນສະຖານທີ່ ແລະ ມ້າງຄະດີຢາເສບຕິດໜຶ່ງຄັ້ງ, ສຶກສາອົບຮົມເປົ້າໝາຍມົ້ວສຸມຢາເສບຕິດໄດ້ 71 ຄົນ, ຍິງ 40 ຄົນ, ລົງໂຄສະນາຜົນຮ້າຍຂອງຢາເສບຕິດຢູ່ເຂດທ່າວຽງ ແລະ ເຂດຍາມໄດ້ສອງຄັ້ງ, ກວດກາຫ້ອງຂັງ ແລະ ສຶກສາອົບຮົມຜູ້ຖືກຫາ, ຜູ້ຖືກດັດສ້າງ 32 ຄັ້ງ, ມີອຸບັດຕິເຫດເກີດຂຶ້ນເຈັດລາຍ, ພາຫະນະເປ່ເພຫົກຄັນ, ໄດ້ຮັບບາດເຈັບສີ່ຄົນ, ລວມມູນຄ່າເສຍຫາຍທັງໝົດ 170 ລ້ານກີບ, ຕັ້ງຈຸດລະບາຍການສັນຈອນຊ່ວງບຸນປີໃໝ່ລາວໄດ້ເຈັດຄັ້ງ, ວຽກງານຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ລົງເກັບກຳສະຖິຕິພົນລະເມືອງ 6 ເດືອນຜ່ານມາ ມີຄົນເພີ່ມທັງໝົດ 44 ຄົນ, ຍິງ 31 ຄົນ, ຄົນຫຼຸດ 18 ຄົນ, ຍິງ 14 ຄົນ, ຄົນມາພັກເຊົາຊົ່ວຄາວມີ 369 ຄົນ, ຍິງ 177 ຄົນ. ໃນນີ້ມີຄົນຕ່າງປະເທດ 96 ຄົນ, ຍິງ 12 ຄົນ, ຂຶ້ນທະບຽນສຳມະໂນຄົວໃໝ່ໄດ້ 19 ຄອບຄົວ, ສຳເນົາສຳມະໂນຄົວເຂົ້າລະບົບດິຈິຕອນສຳເລັດສາມບ້ານ, ເກັບກູ້ອາວຸດລ່າເນື້ອໄດ້ເກົ້າກະບອກ, ມອບໃຫ້ແຂວງແປດກະບອກ, ສ້າງບ້ານປ້ອງກັນຄວາມສະຫງົບດີໄດ້ 10 ບ້ານ. ວຽກງານພະລາທິການ ເອົາໃຈໃສ່ຕິດຕາມກວດກາຄຸ້ມຄອງລາຍຮັບລາຍຈ່າຍ, ງົບປະມານທີ່ຂັ້ນເທິງສະໜອງໃຫ້ຖືກຕ້ອງຕາມລະບຽບຫຼັກການຢ່າງເຂັ້ມງວດ, ຮັບປະກັນວຽກງານພະລາທິການຮອບດ້ານ ເປັນຕົ້ນການເບີກຈ່າຍເຄື່ອງອຸປະໂພກບໍລິໂພກ, ຄຸ້ມຄອງກວດກາຍານພາຫະນະ, ອາວຸດລູກກະສຸນ, ຮັບປະກັນສະພາບກຽມພ້ອມໃຊ້ງານ, ຈັດຕັ້ງປະຕິບັດວຽກງານເສນາທິການໃຫ້ເຂົ້າສູ່ລະບອບລະບົບ ແລະ ຄຸນນະພາບໃໝ່. ຈາກນັ້ນ, ຜູ້ເຂົ້າຮ່ວມກອງປະຊຸມກໍໄດ້ພ້ອມກັນປະກອບຄຳຄິດເຫັນໃສ່ຮ່າງບົດສະຫຼຸບຢ່າງກົງໄປກົງມາ ແລະ ພາວະວິໄສ ເພື່ອຊອກຫາບັນດາຂໍ້ຄົງຄ້າງທີ່ຈະຕ້ອງໄດ້ພ້ອມກັນສຸມໃສ່ແກ້ໄຂໃນຕໍ່ໜ້າ. ຕອນທ້າຍກອງປະຊຸມ, ທ່ານພັນໂທ ຟອງສະໄໝ ສໍ້ແສງທອງ ຮອງກອງບັນຊາການ ປກສ ແຂວງໄຊສົມບູນ ໄດ້ມີຄຳເຫັນຊີ້ນຳຕໍ່ກອງປະຊຸມ, ເຊິ່ງກ່ອນອື່ນທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ໃນໄລຍະຜ່ານມາ, ພ້ອມທັງເນັ້ນໜັກໃຫ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ນາຍ ແລະ ພົນຕຳຫຼວດຢ່າງເປັນປົກກະຕິຕໍ່ເນື່ອງ, ເພີ່ມທະວີຄວາມຮັບຜິດຊອບຕໍ່ໜ້າທີ່ວຽກງານທີ່ໄດ້ຮັບມອບໝາຍໃຫ້ມີຜົນສຳເລັດ, ສຸມໃສ່ຕ້ານ ແລະ ສະກັດກັ້ນບັນດາປາກົດການຫຍໍ້ທໍ້ພາຍໃນເມືອງຂອງຕົນ, ເປັນຕົ້ນບັນຫາຢາເສບຕິດ, ຂີ້ລັກງັດແງະ ແລະ ໄພທາງສື່ສັງຄົມອອນລາຍໃຫ້ໝົດໄປ, ສືບຕໍ່ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງໃນການເຄື່ອນໄຫວວຽກງານຮ່ວມກັນຢ່າງກົມກຽວ, ຫັນເອົາພະນັກງານລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ແລະ ແກ້ໄຂຄວາມທຸກຍາກ ຕິດພັນກັບວຽກງານສາມສ້າງ, ເອົາໃຈໃສ່ວຽກງານປະຈຳການ, ປ້ອງກັນເວນຍາມສຳນັກງານອົງການ, ເວົ້າລວມ, ເວົ້າສະເພາະ ແມ່ນກະກຽມປ້ອງກັນກອງປະຊຸມໃຫຍ່ຄັ້ງທີ 2 ຂອງອົງຄະນະພັກແຂວງ ໃຫ້ມີຄວາມສະຫງົບປອດໄພ 100 ສ່ວນຮ້ອຍ, ພ້ອມທັງນຳເອົາເນື້ອໃນຈິດໃຈຂອງກອງປະຊຸມຄັ້ງນີ້ໄປຈັດຕັ້ງປະຕິບັດໃຫ້ເກີດດອກອອກຜົນ.